ລາຍງານຜົນຂອງການກວດສອບແຫ່ງລັດ ແລະ ຜົນຂອງການກວດກາແຫ່ງລັດ. ຂ້າພະເຈົ້າຈະເລີ່ມຕົ້ນຈາກຜົນຂອງການກວດສອບແຫ່ງລັດ. ເບື້ອງຕົ້ນຂ້າພະເຈົ້າຊົມເຊີຍເນາະ, ກວດແລ້ວເຫັນແລ້ວ ເຫັນຕື່ມ ແລ້ວກະເຫັນຫຼາຍແທ້ໆເນາະ ແລະ ເຫັນແລ້ວກະສະສົມເຂົ້າມາກະເພີ່ມຂຶ້ນ. ຄວາມໝາຍຂອງຂ້າພະເຈົ້າຢາກເວົ້າວ່າ ພວກເຮົາກວດເຫັນວ່າໜີ້ຕ້ອງຮັບທັງໝົດ ແລະ ສະສົມຂອງມາໃນເມື່ອກ່ອນວ່າປະມານ 4,000 ກວ່າຕື້ ບວກເຂົ້າຕື່ມອີກ ໃນກວດເຫັນປີ 2021 ເປັນປະມານ 5,000 ກວ່າຕື້ ໃນການຈັດຕັ້ງເພິ່ນ. ແຕ່ວ່າເນາະ ເວລາການຊຳລະສະສາງແທ້ ມັນເຫຼືອເຮັດໄດ້ໜ້ອຍດຽວ. ຍົກຕົວຢ່າງ ຂ້າພະເຈົ້າວ່າປີນີ້ນະ ກວດເຫັນປະມານໜີ້ຕ້ອງຮັບປະມານ 800 ກວ່າຕື້ ຂ້າພະເຈົ້າຂໍເວົ້າຕົວເລກມູນຊະ, ແຕ່ສະສາງໄດ້ປະມານ 315 ຕື້ ມັນບໍ່ເກີນ 50% ຂອງທີ່ມັນເກີດປີນີ້ ແລະ ສະສາງປີນີ້ ບວກກັບໂຕສະສົມ ແລ້ວສະພາບການຈັ່ງຊີ້ແລ້ວ ມັນຈະເພີ່ມຂຶ້ນ ເພີ່ມຂຶ້ນໃນຕົວເລກໃນການຈັດຕັ້ງປະຕິບັດ. ຈັ່ງຊັ້ນ ບັນດາກົນໄກທີ່ເວົ້າຢູ່ນີ້ ຕົວເລກກະແຈ້ງໄດ໋ ເພາະການຍົກຍອດມາທັງໝົດນີ້ ຊິມີສີ່ອົງປະກອບທີ່ພວກເຮົາວ່າໜີ້ຕ້ອງຮັບທີ່ເຮົາມີ ໂດຍສະເພາະຈາກອາກອນ, ຈາກຊັບສິນ, ຈາກວິສາຫະກິດການລົງທຶນຂອງລັດ, ຈາກໜີ້ຕ້ອງຮັບອື່ນໆ. ໃນບັນຫາໂຕນີ້ກະລະອຽດໃນທີ່ສະສາງໃນການຈັດຕັ້ງປະຕິບັດ, ແຕ່ກົນໄກທີ່ຈະເອົາຄືກັນກັບຜູ້ແທນແຂວງນະຄອນຫຼວງທີ່ໄດ້ສະເໜີໄປວ່າຄື ພວກເຮົາໄດ້ສ່ຳໃດກໍເອົາສ່ຳນັ້ນ, ແຕ່ມາດຕະການທີ່ຫຼັງຈາກທີ່ກວດແລ້ວ ໃຫ້ມີການຈັດຕັ້ງປະຕິບັດການຊຳລະສະສາງ ຢາກໃຫ້ມັນເທົ່າສູນ ຫຼື ຫຼາຍກວ່ານີ້ໃນການຈັດຕັ້ງປະຕິບັດ. ເປັນຫຍັງຂ້າພະເຈົ້າຈຶ່ງເວົ້າແນວນີ້? ເພາະຜົນການຂອງການກວດສອບ ມັນມີຜົນຕໍ່ກ່ຽວກັບເລື່ອງງົບປະມານຂອງປີຕໍ່ໄປ. ເພາະວ່າຖ້າເຮົາກວດເຫັນງົບປະມານເພີ່ມ ມັນຕ້ອງຈົດຢູ່ໃນລາຍຮັບຂອງປີຕໍ່ໄປໃນການຈັດຕັ້ງປະຕິບັດ. ເຮົາກວດເຫັນໂຕລາຍຈ່າຍເພີ່ມ ມັນຕ້ອງຈົດເຂົ້າຢູ່ໃນລາຍຈ່າຍ ເປັນແຜນລາຍຈ່າຍຂອງປີຕໍ່ໄປໃນການຈັດຕັ້ງປະຕິບັດ. ຈັ່ງຊັ້ນ ເວລາເຮົາຜ່ານງົບປະມານຂອງປີ 2023 ນີ້ອອກມາ ພວກເຮົາບໍ່ໄດ້ເອົາໂຕນີ້ເຂົ້າ. ແລ້ວສຸດທ້າຍພວກເຮົາວ່າ ຫວ່າງກີ້ ທ່ານຄະນະປະຈຳທີ່ໄປເວົ້າກ່ຽວກັບເລື່ອງການ ທີ່ວ່າ 6 ເດືອນຈັ່ງແກ້ໄຂ. ຂ້າພະເຈົ້ານີ້ຄິດວ່າໃນໃຈມັນຊ້າໂພດໄປແລ້ວ ເພາະມັນເຫັນແລ້ວ. ເພາະຫຼັງຈາກແລ້ວໂຕນີ້ພວກເຮົາຈະຮັບຮອງ ຮັບຮອງເປັນບົດສະຫຼຸບຂາດໂຕຂອງການຈັດຕັ້ງປະຕິບັດຂອງປີ 2021 ເຫັນລາຍຮັບເພີ່ມ ເຫັນລາຍຈ່າຍເພີ່ມ ອອກເປັນໃນຕົວຈິງ ພວກເຮົາຈະຮັບເປັນມະຕິເດ້. ບັດແລ້ວມະຕິໂຕລາຍຮັບເພີ່ມກັບລາຍຈ່າຍເພີ່ມ ຜູ້ຈະໄປຈົດເຂົ້າຢູ່ໃນການປ່ຽນຂອງງົບປະມານຂອງປີ 2023 ຂ້າພະເຈົ້າຄິດວ່າມັນຊ້າ. ຢາກເວົ້າໂຕນີ້ກະເພື່ອປັບປຸງກ່ຽວກັບໂຕມະຕິທີ່ເຮົາອອກ ເອົາເຂົ້າພ້ອມກັນໄດ້ບໍ່ໃນການຈັດຕັ້ງປະຕິບັດ ທີ່ບໍ່ກ່ຽວກັບໂຕນີ້ ແຕ່ມັນກະກ່ຽວກັບໂຕພາກອື່ນເນາະ. ແລະ ຈຸດໂຕທີສອງນີ້ ຂ້າພະເຈົ້າຢາກມີຄຳເຫັນກ່ຽວກັບຢືມລ່ວງໜ້າ. ຂ້າພະເຈົ້າເຂົ້າໃຈວ່າຢືມລ່ວງໜ້າຂອງຄັງເງິນແຫ່ງຊາດໃສ່ຢູ່ນີ້ເນາະ ເພິ່ນເວົ້າຢູ່ນີ້ລາຍຈ່າຍລ່ວງໜ້າ, ແຕ່ຂ້າພະເຈົ້າວ່າຢືມລ່ວງໜ້າ. ຂ້າພະເຈົ້າຄິດວ່າໃນບັນດາທັງໝົດໃນການຈັດຕັ້ງປະຕິບັດ ຂ້າພະເຈົ້າຢາກໃຫ້ມີຄວາມເຂັ້ມງວດກ່ຽວກັບການຢືມເງິນລ່ວງໜ້າ ໃນການສາມາດເຮັດໄດ້, ແຕ່ຢືມແລ້ວມັນຕ້ອງຊຳລະສະສາງພາຍໃນ 90 ມື້ ຕາມກົດໝາຍເວົ້າໄດ໋. ຫຼັງຈາກນັ້ນຄ່ອຍຢືມຕໍ່, ແຕ່ດຽວນີ້ຢືມແລ້ວມັນບໍ່ຊຳລະສະສາງເນາະ ໃນການຈັດຕັ້ງ. ຈາກຕົວເລກທີ່ຢືມສະສົມມາປະມານ 1,300 ກວ່າຕື້, ແຕ່ຊຳລະສະສາງມີແຕ່ 41 44 ຕື້, ມັນຄ້າງປະມານ 2,000 ກວ່າຕື້ໃນການຈັດຕັ້ງປະຕິບັດຂອງຢືມລ່ວງໜ້າ. ຈັ່ງຊັ້ນເຮັດຈັ່ງໃດຊ່ວຍການປະຕິບັດກົດໝາຍກ່ຽວກັບການຢືມລ່ວງໜ້າໃຫ້ສອດຄ່ອງກັບກົດໝາຍໂຕນີ້? ພາຍໃນ 90 ມື້ຕ້ອງເຮັດການຊຳລະສະສາງ ແລະ ຈັ່ງຄ່ອຍຢືມຕໍ່ໃນການຈັດຕັ້ງ. ຄັນຊັ້ນຕົວເລກນີ້ມັນຈະບໍ່ຫຼຸດໃນການຈັດຕັ້ງເດີ. ຂ້າພະເຈົ້າໂຕນີ້ລະຢາກໃຫ້ມີການເຂັ້ມງວດ ໂດຍສະເພາະກ່ຽວກັບການຈັດຕັ້ງປະຕິບັດຂອງກົດໝາຍຂອງການກວດສອບ ທີ່ພວກເຮົາເວົ້າຢູ່ໃນມາດຕາທີ 73 ຫາ 83 ໃນການຈັດຕັ້ງປະຕິບັດວຽກຕົວຈິງ ທີ່ມັນກ່ຽວຂ້ອງກັບໝົດໃນບັນດາຂະແໜງການທີ່ກ່ຽວຂ້ອງ ທີ່ເຮັດຜົນຂອງການແກ້ໄຂຂອງການກວດສອບໃນການຈັດຕັ້ງປະຕິບັດ. ຂ້າພະເຈົ້າຢາກເຄັ່ງໂຕນີ້ໃນການຈັດຕັ້ງປະຕິບັດ. ຄັນເຮົາບໍ່ປະຕິບັດໃນກົດໝາຍໂຕນັ້ນອອກມາ, ຄວາມຮັບຜິດຊອບຂອງພວກເຮົາກໍຍາກໃນການຈັດຕັ້ງປະຕິບັດຕົວຈິງ. ໂຕນັ້ນຂ້າພະເຈົ້າຍັງມີຄຳເຫັນໜ້ອຍໜຶ່ງຕໍ່ພາກກວດສອບ, ແຕ່ກວດກາຂ້າພະເຈົ້າເວົ້າແນວນີ້ ຕົວເລກຫຼາຍເນາະ. ຄັນເວົ້າໃນແງ່ກົດໝາຍແລ້ວ ຂ້າພະເຈົ້າເວົ້າແນວນີ້, ຄັນວ່າຕົວເລກການລົງທຶນແທ້ໆ ມູນຄ່າ 20 ຕື້ຂຶ້ນໄປ ເປັນພາກຂອງສູນກາງ, 20 ຕື້ລົງມາເປັນພາກຂອງ ເບື້ອງຂອງແຂວງ ແຕ່ເພິ່ນມາແບ່ງສັດສ່ວນນີ້ 10 ຕື້ຂຶ້ນກັບ 10 ຕື້ລົງ ຈັ່ງຊັ້ນຕົວເລກມັນກໍຜິດຖຽງກັນໃນການຈັດຕັ້ງປະຕິບັດ. ຂ້າພະເຈົ້າຊົມເຊີຍກັບບັນດາຕົວເລກທັງໝົດໃນການຈັດຕັ້ງປະຕິບັດຈິງໃນຈຳນວນ 2,000 ກວ່າຫົວໜ່ວຍ ແຕ່ການຈັດຕັ້ງປະຕິບັດຕົວຈິງແລ້ວໄດ້ໜ້ອຍດຽວເນາະ ເພາະວ່າສັງລວມທັງໝົດມັນອອກຕົວເລກມີແຕ່ຈຳນວນ 19,000 ຕື້ເນາະ ໜີ້ທັງໝົດປະມານ 66,000 ຕື້ ແຕ່ວ່າທຽບຕົວນີ້ກັບການລົງທຶນ ຂ້າພະເຈົ້າວ່າຫຼາຍບໍ່? ກໍບໍ່ຫຼາຍ ເກືອບສ່ຳກັບການລົງທຶນປີໜຶ່ງ. ຍົກຕົວຢ່າງໃນການລົງທຶນຂອງອັນນັ້ນ ປີ 2022 ຄາດກະວ່າການລົງທຶນທັງໝົດໃນພວກເຮົາເວົ້າວ່າອັນນັ້ນ 43 ພັນຕື້ ແຕ່ເຮົາກໍຈັດຕັ້ງປະຕິບັດປະມານໄດ້ 44 ພັນຕື້ ແຕ່ປີ 2023 ນີ້ ເຮົາຄາດຄະເນການລົງທຶນທັງໝົດຢູ່ໃນເຮົາປະມານ 45 ພັນຕື້ໃນການຈັດຕັ້ງປະຕິບັດ. ທຽບກັບຕົວເລກ 66,000 ຕື້ກັບ 45 ພັນຕື້ນີ້ ມັນກໍໃກ້ກັນ. ຈັ່ງຊັ້ນ ໃນການເຮັດຊຳລະສະສາງຕົວນີ້ ຂ້າພະເຈົ້າກໍຢາກໃຫ້ມັນໄປລວງດຽວກັນ ແຕ່ບັນຫາຢູ່ນີ້ ອົງການກວດກາແຫ່ງລັດກວດເຫັນແລ້ວ ຢາກໃຫ້ເອົາເຂົ້າ. ຂ້າພະເຈົ້າໄປເບິ່ງຕົວເລກຂອງການລົງທຶນຂອງລັດໃນປີ 2023 ທັງໝົດມີແຕ່ 2,600 ຕື້ ລົງຕົວຈິງແທ້ມີແຕ່ 14 ພັນຕື້. ຈັ່ງຊັ້ນບັນດາຕົວເລກຕົວນີ້ກໍແມ່ນການຢຸດຍຶງໃນການຈັດຕັ້ງປະຕິບັດ. ຈັ່ງຊັ້ນເພື່ອການຈັດຕັ້ງປະຕິບັດວຽກຕົວນີ້ໃຫ້ມັນໄປໄດ້ ໃຫ້ສອດຄ່ອງກັບຄຳສະເໜີຂອງອົງການກວດສອບແຫ່ງລັດ ຂ້າພະເຈົ້າຄິດວ່າເບື້ອງລັດຖະບານເນາະ ເພາະເພິ່ນສະເໜີໃຫ້ສະພາຮັບຮອງ ແຕ່ຂ້າພະເຈົ້າວ່າຄັນກວດເຫັນແລ້ວ ເວລາເຂົ້າລະບຽບຫຼັກການ ມັນຕ້ອງໄປຕາມຂະບວນການຂອງກະຊວງທີ່ກ່ຽວຂ້ອງ ແລະ ຈະເອົາເຂົ້າຂອງງົບຂອງປີຕໍ່ໄປໃນການຈັດຕັ້ງປະຕິບັດ ມັນຈັ່ງສາມາດຈັດຕັ້ງປະຕິບັດໄດ້. ຈັ່ງຊັ້ນໃນຕົວເລກທີ່ເພິ່ນວ່າ 30 ໂຄງການທີ່ຢາກສະເໜີໃຫ້ເຂົ້າໝົດ ຂ້າພະເຈົ້າຄິດວ່າແນວໃດກໍຢາກຂໍໃຫ້ບັນດາກະຊວງກ່ຽວຂ້ອງໃຫ້ກວດເຫັນແລ້ວກວດຄັດເລືອກເຂົ້າໄປວ່າ ແຕ່ລະປີມັນຈະເຂົ້າໄດ້ເທົ່າໃດໃນການຈັດຕັ້ງ ເພາະມັນຈະເອົາເຂົ້າໄດ້ບາດດຽວບໍ່ໄດ້ ເພາະຕົວເລກການລົງທຶນຂອງພວກເຮົາໜ້ອຍເນາະ. ຂ້າພະເຈົ້າຍັງມີຄຳເຫັນຫຍັງ. ຂອບໃຈທ່ານປະທານ.